ໄດ້ເຂົ້າມາຮອດມາເຖິງສະຖານທີ່ແຫຼ່ງທ່ອງທ່ຽວຢູ່ນັ້ນເນາະ ຢູ່ຊຽງລຽບເນາະ ຢູ່ຊຽງລຽບ ຊຽງລຽບ ແມ່ນໃຜກໍໄປກາຍມາກາຍເນາະ. ນີ້ລະຊຽງລຽບ ລະມັນຊິຕິດຢູ່ ມາຮອດຂົວຊຽງລຽບລະຊິແວະຂວາມືເດີ. ເຂົ້າໄປປະມານໝ່ອງ 70-80 ແມັດນີ້ລະ ກໍຮອດແຫຼ່ງທ່ອງທ່ຽວເນາະ. ລະມັນມີຂົວອູ່ ມີຂົວອູ່ ມີສາຍສະລິງຂຶ້ນສູງໆ ທ່ານຜູ້ຊົມເອີຍ. ລະໂພ ອັນນີ້ລະເປັນໜ້າພູໜ້າຜາເນາະ ສູງຊັນເນາະ. ໂອ້ຍ ບັນຍາກາດໃນການ ຢ່າຄືຝົນຊິຕົກເນາະ ຄຶ້ມຟ້າຄຶ້ມຝົນ. ຈັກມັນນັ້ນເນາະ ຢ້ານມັນມືດ ມັນລົມເນາະ ທ່ານຜູ້ຊົມເນາະ. ນີ້ມີແຫຼ່ງທ່ອງທ່ຽວເດີ ທາງພໍ່ບ້ານພໍ່ເລາະນີ້ລະກະໄດ້ເດີນດ່ຽວເນາະ ໄດ້ເດີນດ່ຽວມາຄົນດຽວ. ທີມງານເພິ່ນກະຈັກເພິ່ນໄປທາງໃດ ເປັນຕົ້ນ ຄືບ່າວຄຳມ່ວນ ເພິ່ນກະສຸຂະພາບເພິ່ນບໍ່ຄ່ອຍສົມບູນເນາະ ເພິ່ນກະເລີຍບໍ່ໄດ້ມານຳ. ທາງບ່າວແປງກະຈັກເພິ່ນໄປທາງໃດ ພໍ່ບ້ານພໍ່ເລາະມາຄົນດຽວ. ເອົາ ເຂົ້າໄປເບິ່ງດ້ານໃນເດີ ທຳມະຊາດສວຍງາມເດີ ຕົ້ນໄມ້ໃບຫຍ້ານີ້ສຽງລັ່ງຢູ່ເດີທ່ານຜູ້ຊົມເດີ. ແຫຼ່ງທ່ອງທ່ຽວ ແຫຼ່ງທ່ອງທ່ຽວ ໄປກາຍ ໄປກາຍມາກາຍເນາະ. ແຫຼ່ງທ່ອງທ່ຽວຖ້ຳຊຽງລຽບເນາະ ກໍມີຕຳນານປະຫວັດສາດຢູ່ເນາະ ແຕ່ພໍ່ບ້ານພໍ່ເລາະລະບໍ່ໄດ້ບັນລະຍາຍໃຫ້ເລົ່າໃຫ້ທ່ານເພິ່ນຟັງ ເລົ່າເລັກໆນ້ອຍໆແຫຼະເນາະ. ເພິ່ນວ່າຊຽງລຽບ ຊຽງລຽບນີ້ລະມັນ ສະໄໝຕະກີ້ເນາະ ຊຽງລະເພິ່ນລຽບມາຫານາງແອ່ນນີ້ລະ ບ່ອນນາງແອ່ນ ນາງແອ່ນລະໄປເຫັນຢູ່ພຸ້ນ ເຫັນຢູ່ກັບໂຕນາງແອ່ນ ລະກະໄດ້ໄປລົມໄປຄຸຍໄປອັນນັ້ນກັນເນາະ ຕາມຫາມາຕັ້ງແຕ່ພຸ້ນລະ ຂ້າມໂຂງມາ ມາຕັ້ງເອົາແຕ່ຫ້ວຍນາງສອດ ຜູ້ສາວລະລີຜູ້ບ່າວ ຜູ້ບ່າວລະຊິແມ່ນຊຽງ ຊິຊຽງ ຊຽງຊິກໄມ້ຫັ້ນລະ ຄັນວ່າຊຽງກະເນາະ ລະຊຽງລຽບ ຊຽງລຽບ ແລ້ວເພິ່ນລຽບເລາະຫາທາງໄປທາງມາ ຈັກນາງຫຍັງລະ ພໍ່ບ້ານພໍ່ເລາະກະບໍ່ໄດ້ ຕະກີ້ກະຮູ້ແລ້ວ ລືມເນາະ ລືມເນາະ ຊື່ນາງຈັກນາງຫຍັງລະ ເພິ່ນລະຊຽງລະຕາມຫານັ້ນ ຕາມຫາຊຽງລຽບຫັ້ນ ໃຜຢາກມາຫຼິ້ນມາທ່ຽວມາເດີ. ຢູ່ນີ້ລະໄປກະໄປກາຍມາກາຍເນາະ ມາຮອດຊຽງລຽບແລ້ວລະແວະຂວາມືເດີ ພໍດີຄ່ອຍເຫັນນີ້ລະ ຢູ່ລາວໆປະມານ 100 ແມັດບາ ລະກະຮອດບ່ອນແຫຼ່ງທ່ອງທ່ຽວເພິ່ນ. ມາ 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 ຜູ້ໃດມາກະມີແຕ່ໄປກາຍມາກາຍເນາະ. ໂອ້ ນີ້ລະມັນເປັນອັນນ່າ ຂົວອູ່ເພິ່ນເນາະ. ຄັນຜູ້ໃດວ່າອັນນ່າ ເປັນໂລກຫົວໃຈລະອາດຈະຂຶ້ນບໍ່ໄດ້ເນາະ. ອັນນີ້ລະຄືຢູ່ຟາກຝັ່ງແມ່ນ້ຳຊຽງລຽບເດີ. ອັນນີ້ລະແມ່ນເປັນແມ່ນ້ຳຊຽງລຽບນະ ຟາກພຸ້ນລະລົງທາງພຸ້ນກະໄດ້ ລະກະຂຶ້ນອັນນີ້ເນາະ. ຂຶ້ນຂົວສະລິງມານີ້ ຢູ່ເທິງພຸ້ນອີກ ຢູ່ເທິງພຸ້ນ ຕັ້ງແຕ່ນີ້ລົງໄປພຸ້ນ ຫັກເຂົ້າໄປພຸ້ນລະຫາໜ້າຜາ ໜ້າຜາລະກະຂຶ້ນພຸ້ນລະ ຂຶ້ນຖ້ຳຂຶ້ນເຫວພຸ້ນລະ ທ່ານຜູ້ຊົມເອີຍ. ຂຶ້ນໄປພຸ້ນລະນະ ໂອ້ ອາຍຸແກ່ຄືພໍ່ບ້ານພໍ່ເລາະນີ້ລະຢ້ານຂຶ້ນບໍ່ໄດ້ລະເນາະ ຂຶ້ນໄປມັນກະໄປໂອນເອນ ໂອນເອນ ໂອນເອນ ໂອນເອນລະ ລະກະຕົກໃຈລະເນາະ ທ່ານຜູ້ຊົມເນາະ. ນ້ອຍໜຸ່ມຜົມດຳລະມາຫຼິ້ນມາທ່ຽວມາຂຶ້ນເດີ. ອັນນີ້ຄືສະຖານທີ່ເພິ່ນ ສະຖານທີ່ເພິ່ນໄດ້ມາ ອັນນັ້ນ ຜູ້ໃດຢາກຂຶ້ນຂົວສະຫຼອກສະລິງກະຂຶ້ນມາໄດ້ເດີ ມາຫຼິ້ນມາທ່ຽວຫຼາຍບ່ອນຫຼາຍທີ່ ເຂົ້າໄປໃນຖ້ຳ ຖ້ຳນີ້ລະຊອດອອກພຸ້ນເລີຍ ຟາກຜາອ້ອມພຸ້ນລະ ມັນຊອດກາຍເລີຍ. ກະໂຕນ້ຳຊຽງລຽບນີ້ມັນໄຫຼພຸ້ນ ໄຫຼຊອດກາຍຖ້ຳໜ້າຜານີ້ເລີຍ. ແຕ່ວ່າສາຍສະລິງເພິ່ນນີ້ຊິເຂົ້າຮອດບໍ່ ຫຼືແນວໃດເນາະ ທາງພໍ່ບ້ານພໍ່ເລາະລະບໍ່ໄດ້ເຂົ້າຈັກເທື່ອ. ພຸ້ນລະ ໂອ້ ໂອ້ ເຫັນບໍ່ ໂອ້ ເພິ່ນອ້ອມຫັກເຂົ້າໜ້າຜາເດີທ່ານຜູ້ຊົມເດີ. ມາຫຼິ້ນມາທ່ຽວນຳກັນ.